ມາ ມາ ສະບາຍດີຕອນແລງເນາະ ກໍຄືເລີກງານມາ ມື້ນີ້ຊິມາເຮັດຕົ້ມເສັ້ນເຂົ້າປຽກໃຫ້ເອື້ອຍກິນເດີ. ກ່ອນອື່ນກໍຄືມາຫາຂອງກິນຢູ່ໃນຕູ້ເຢັນກ່ອນວ່າມັນເຫຼືອອີ່ຫຍັງແດ່ເນາະ ເຊິ່ງກໍຄືຊິມາເອົາໄກ່ທີ່ເອົາມາແຊ່ເຢັນໄວ້ ແລ້ວກະເສັ້ນເຂົ້າປຽກຫັ້ນແຫຼະ ແຊ່ໄວ້ຕັ້ງແຕ່ເຫິງແລ້ວ ຕັ້ງແຕ່ຊື້ມາພຸ້ນນະ. ໄດ້ມາແລ້ວກໍຄືຊິເອົາໄປແຊ່ນ້ຳກ່ອນເດີ ເພາະວ່າອີ່ຫຍັງກໍແຂງໝົດສູ່ຢ່າງ ສູ່ເຈົ້າເອີຍ. ມາຮອດຫ້ອງກໍຄືເອື້ອຍຕົ້ມນ້ຳປະໄວ້ໃຫ້ ເພິ່ນວ່າຕົ້ມໄວ້ເພື່ອຊິວ່າເອົາມາຮອດແລ້ວກໍເອົາໄກ່ລົງໄປຕົ້ມເລີຍ ເພາະວ່າໃຫ້ມັນສຸກກ່ອນແລ້ວຄ່ອຍເອົາໄປຫັ່ນເປັນຕອນເປັນຕອນຫັ້ນນະ. ນ້ຳຟົດປອກໆກໍເອົາລົງໄປໃສ່ເລີຍ ແລ້ວກໍຄືມາແກະເບິ່ງເສັ້ນ ເສັ້ນກໍຄືແຂງຂະໜາດ ສູ່ເຈົ້າ ກໍຄືເອົາອອກມາກໍມຸ່ນໝົດແລ້ວເນາະ ເພາະວ່າມັນແຂງ ມັນບໍ່ນິ່ມຫັ້ນນະ. ຜັກຫອມນີ້ກໍຊື້ມາໄດ້ 2 ອາທິດແລ້ວ ຈົນວ່າມັນປົ່ງຮາກຄາຕະກ້າແໝ. ເອື້ອຍບອກວ່າມັນຊິກິນໄດ້ຢູ່ບໍ່? ກິນໄດ້ ຄັນເຮົາຊິກິນຫັ້ນນະ. ໄກ່ຕົ້ມຈົນວ່າ 15 ນາທີ ນ້ຳແຂງກໍຍັງບໍ່ລະລາຍ ກໍເລີຍເອົາອອກມາ ແລ້ວກໍມາຟັກເປັນຕອນເປັນຕອນເລີຍ. ຈາກນັ້ນກໍເອົາລົງໝໍ້ ແລ້ວກໍຕົ້ມປະໄວ້ເຫິງໆອີກ ຕົ້ມຈົນເກືອບສຸກ ລືມໄປວ່າຍັງບໍ່ທັນໄດ້ຮອດໃສ່ຂະໜໍ່ກອບ ໃສ່ລົງໄປກ້ອນໜຶ່ງກໍພໍກ່ອນເນາະ ເພາະວ່າຄັນມັນບໍ່ນົວຄ່ອຍໃສ່ໃໝ່ເດີ ມັນຊິເຄັມ. ຈາກນັ້ນກໍຊີມເບິ່ງວ່າມັນນົວແລ້ວບໍ່ ແລ້ວກໍໃສ່ເສັ້ນລົງໄປເລີຍ ບໍ່ໄດ້ລວກຕ່າງເດີ ເພາະວ່າມັນຫຍຸ້ງຍາກ ກໍເລີຍໃສ່ລົງໄປເລີຍ ເພາະວ່າເຮັດກິນເອງ. ແລ້ວກໍປິດຝາໝໍ້ໄວ້ຈົນກວ່າເສັ້ນມັນຊິເປື່ອຍ ນັ່ງຖ້າເອົາເດີ ກໍໄດ້ເປັນໜ້າຕາປະມານນີ້. ເປັນຈັ່ງໃດ ເປັນຕາກິນຢູ່ບໍ່? ຈາກນັ້ນກໍເອົາຜັກຫອມທີ່ເຮົາຊອຍໄວ້ລົງໄປໃສ່ເລີຍ ແລ້ວກໍເປັນອັນເສັດລຽບຮ້ອຍ ພ້ອມຕັກໃສ່ຖ້ວຍພ້ອມເສີບ. ເອື້ອຍຂ້ອຍລາວບໍ່ມັກກິນເຜັດ ກໍເລີຍບໍ່ໃສ່ແຈ່ວ ແຕ່ວ່າຂ້ອຍນີ້ກໍຄືມັກກິນເຜັດ ກໍເລີຍໃສ່ແຈ່ວຫຼາຍແດ່ຈັກໜ່ອຍ. ນີ້ສີສັນໜ້າຕາກໍຄືເປັນຕາແຊບ ແຊບທຸກຄຳ ແຕ່ວ່າຈຳສູດບໍ່ເຄີຍໄດ້. ອັນນີ້ແມ່ນຂ້ອຍເຮັດເອງ ໄປກິນກ່ອນລະສູ່ເຈົ້າ. ບາຍບາຍ ເອົາໄວ້ພໍ້ກັນຄລິບໜ້າເດີ.